ສະບາຍດີ ສະບາຍດີ ສະບາຍດີທ່ານຜູ້ຊົມທຸກໆທ່ານ ສະບາຍດີອາມີ ສະບາຍດີກະຕາ. ໂອ້ຍ ດີໃຈໄດ້ມາພໍ້ກັນ. ບໍ່ໄດ້ເຫັນກັນດົນເນາະ. ບໍ່ແມ່ນເກືອບ 2 ປີແລ້ວຫວາອາມີ? ໜ້າຈະປະມານນັ້ນ ແລ້ວກະເທື່ອທຳອິດໄດ໋ທີ່ວ່າໄດ້ຮ່ວມງານກັນ ຄັນຊິເວົ້າໄປ. ແມ່ນແລ້ວ ແມ່ນແລ້ວເນາະ. ພວກເຮົາສ່ວນຫຼາຍແລ້ວຈະເຫັນກັນຢູ່ນອກຈໍເນາະ. ຢູ່ນອກຈໍ ໄດ້ໂອ້ໄດ້ລົມໄດ້ເວົ້າກັນ. ມື້ນີ້ລາຍການເສັ້ນທາງແຫ່ງສາມັນປະຫວັດສາດ ຂໍຕ້ອນຮັບທ່ານຜູ້ຊົມເຂົ້າສູ່ລາຍການ ແລະ ພິເສດ ຂໍຕ້ອນຮັບອາມີເຂົ້າສູ່ລາຍການນຳເດີ. ອໍ ຂອບໃຈຫຼາຍ. ດີໃຈຫຼາຍ ດີໃຈຫຼາຍ ທີມງານຮູ້ວ່າແມ່ນອາມີມາກໍຮູ້ສຶກຕື່ນເຕັ້ນ. ອາມີກໍຕື່ນເຕັ້ນເນາະ ເພາະວ່າຄືອາມີເອງບໍ່ແມ່ນສາຍນີ້ເນາະ ແຕ່ສ່ວນຫຼາຍຈະເປັນສາຍບັນເທີງຊີ້ນະ. ສາຍບັນເທີງ ກໍຕື່ນເຕັ້ນຢູ່ຄ່ະ ມາໃນສາຍນີ້. ແຕ່ວ່າກໍຍັງເປັນໄວໜຸ່ມຢູ່ເນາະ. ເຈົ້າ. ອັນ ເປັນໄວໜຸ່ມຢູ່ ເຈົ້າ ຍັງໜຸ່ມຢູ່ເຈົ້າ. ໂດຍລາຍການເສັ້ນທາງແຫ່ງສາມັນປະຫວັດສາດ ຂໍນຳທ່ານຜູ້ຊົມເຂົ້າສູ່ການຮັບຊົມລາຍການ ເພື່ອພ້ອມກັນຍ້ອນຮອຍເຫດການປະຫວັດສາດຂອງຊາດລາວເຮົາ ໂດຍສະເພາະອອກອາກາດໃນມື້ນີ້ແມ່ນເປັນຕອນທີ 16 ແລ້ວ. ໃນຕອນທີ 16 ແມ່ນບົດຮຽນການນຳພາຂອງພັກປະຊາຊົນປະຕິວັດລາວຕໍ່ ໝາຍຄວາມວ່າໃນວັນຈັນທີ່ຜ່ານມາພວກເຮົາໄດ້ອອກແລ້ວເນາະ ຂໍ້ທີ 1 ຂໍ້ທີ 2 ສ່ວນວ່າຂໍ້ 3 ຫາຂໍ້ 7 ມື້ນີ້ອາມີພ້ອມດ້ວຍສຸນິຕາຈະນຳພາທ່ານຜູ້ຊົມນັ້ນໄດ້ພ້ອມກັນຫວນຄືນບົດຮຽນການນຳພາຂອງພັກພວກເຮົາໃນການສ້າງສາ ແລະ ພັດທະນາປະເທດຊາດ. ທ່ານຜູ້ຊົມ ກ່ອນທີ່ຈະເຂົ້າໄປສູ່ເນື້ອໃນຂອງລາຍການ ມື້ນີ້ກະລາຍການດີໃຈທີ່ໄດ້ຕ້ອນຮັບອາມີ. ເຈົ້າ. ອີກຈັກໜ້ອຍຈະໃຫ້ອາມີໄດ້ອັບເດດກ່ຽວກັບຜົນງານຂອງຕົນເອງວ່າເຮັດຫຍັງແດ່ ເຈົ້າ ເພາະວ່າອາມີຍ່າງເຂົ້າມາປະຕູຫຼາຍຄົນຈື່ ແລ້ວກໍບອກວ່າ ອຸ້ຍ ອາມີ ນັກເລງລ່າແປ້ງນົວ. ໂອ້ ຟັງວ່າເປັນນັກເລງລ່າແປ້ງນົວນີ້ ສະແດງວ່າແປ້ງນົວນີ້ຕ້ອງແບບເປັນທີໜຶ່ງແມ່ນບໍ່? ແມ່ນແລ້ວ. ໂອ້ ກ່ຽວກັບຄວາມແຊບ ກ່ຽວກັບອາຫານການກິນ. ຄວາມແຊບກ່ຽວກັບອາຫານການກິນເນາະ. ໂດຍ ສະນັ້ນອີກຈັກໜ້ອຍພວກເຮົາມາໂອ້ມາລົມກັນ ແຕ່ຕອນນີ້ພວກເຮົາມາແຊກ່ອນ ຜູ້ໃດທີ່ວ່າຮັບຊົມລາຍການໃນຕອນນີ້ ທີມງານຂໍໂທລະສັບແດ່. ອາມີກໍແຊ. ນີ້ແມ່ນບໍ່? ໂອເຄ. ແມ່ນແລ້ວ ເຂົ້າໄປທີ່ເພຈມີເດຍລາວ ທ່ານຜູ້ຊົມ ຖ້າວ່າຜູ້ໃດທີ່ຍັງບໍ່ທັນເຫັນເພຈຂອງພວກເຮົາປາກົດຢູ່ ເຂົ້າໄປທີ່ເພຈມີເດຍລາວເນາະ ພິມຄຳວ່າມີເດຍລາວເນາະ. ແມ່ນ. ຫຼັງຈາກນັ້ນກໍເຂົ້າໄປແຊ ເພາະວ່າຖ້າບໍ່ແຊແລ້ວຈະບໍ່ສາມາດຕອບຄຳຖາມໄດ້ ແຕ່ວ່າຈະບໍ່ໄດ້ເສື້ອໄດ໋. ແມ່ນແລ້ວ ຕ້ອງກົດໄລກົດແຊເນາະ ໃຫ້ຖືກກະຕິກາ. ຖືວ່າຕອບຄຳຖາມຖືກ ແຕ່ວ່າບໍ່ໄລບໍ່ແຊນີ້ ພວກເຮົາກະບໍ່ສາມາດເອົາເສື້ອໃຫ້ໄດ້. ແມ່ນແລ້ວເນາະ. ໄລກ່ອນ ຟອລໂລເນາະ ຕິດຕາມ ແລ້ວກໍແຊ. ເສື້ອງາມແມ່ນບໍ່? ເສື້ອງາມ ແລ້ວກໍນຸ່ງສະບາຍອີກ. ສະບາຍແທ້. ນຸ່ງສະບາຍ ບໍ່ຮ້ອນ ບໍ່ອີ່ຫຍັງ. ນຸ່ງສະບາຍເນາະ. ທີ່ສຳຄັນແມ່ນຈຸດກິນຂອງເສື້ອແມ່ນມີໂລໂກ້ 70 ປີ. ແມ່ນແລ້ວ ເຫັນບໍ່? ນີ້ ອຸ້ຍ ມີສອງແບບເດ້ນີ້ ເຫັນບໍ່? ມີສອງແບບ ມີສອງແບບ. ຄືສຸນິຕ້ານຸ່ງຈະເປັນແບບໂປໂລເນາະ ເພິ່ນເອີ້ນເສື້ອມີຄໍ. ເສື້ອມີຄໍ. ເວລາເຮົານຸ່ງເສື້ອແວັດເຂົ້າໄປບໍ່ເປັນຫຍັງ ມັນກໍແບບງາມອີກແບບໜຶ່ງ. ແຕ່ຄັນຜູ້ໃດແບບນຸ່ງແບບສະບາຍໆ ຄືອາມີເລີຍ ແບບນີ້ເລີຍເນາະ ແບບ ເຈົ້າ ແຕ່ວ່າຍອມຮັບວ່າແພງາມເນາະ. ແພງາມ ແພງາມ ນຸ່ງງ່າຍ ສະບາຍ. ແລ້ວກໍເສື້ອທີ່ສຸນິຕ້ານຸ່ງຫັ້ນ ຜືນແພ ອາມີເຫັນບໍ່ ມັນເປັນລາຍນາກ. ແມ່ນໆ ເດ້ ມັນຈະເປັນລາຍນາກ. ໂອ້ ລາຍນາກ ເນາະ. ເຮົາຕ້ອງແບບຕັ້ງໃຈເບິ່ງຈຶ່ງຈະເຫັນ. ສະນັ້ນຢາກໃຫ້ທ່ານຜູ້ຊົມນັ້ນໄດ້ເປັນເຈົ້າຂອງ ເນື່ອງຈາກວ່າອາທິດໜ້ານີ້ກໍແມ່ນໃກ້ເຂົ້າມາແລ້ວ ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ເພາະວ່າລາຍການພວກເຮົາຈະແຈກຮອດວັນສ້າງຕັ້ງພັກໃດ໋. ແມ່ນລະ. ສະນັ້ນທ່ານໃດທີ່ວ່າຍັງບໍ່ທັນໄດ້ເທື່ອເນາະ ເຂົ້າມາຫຼິ້ນເກມນຳພວກເຮົາ ແລ້ວກໍຕ້ອງຕັ້ງໃຈຟັງໄດ໋ວ່າພວກເຮົາເວົ້າຫຍັງໄປແດ່ ເພາະວ່າຄຳຖາມ ຫຼືວ່າຄຳຕອບຢູ່ໃນຄຳຖາມທີ່ພວກເຮົາແບບວ່າເວົ້າໄປຫັ້ນແຫຼະ. ແມ່ນແລ້ວ ເຮົາຕ້ອງໄດ້ຕັ້ງໃຈຟັງແດ່ໜ້ອຍໜຶ່ງເນາະ. ສຳລັບທ່ານທີ່ຢາກໄດ້ເສື້ອນຳພວກເຮົາ ເສື້ອດີໆແບບຊີ້ນະ ບໍ່ໄດ້ຂາຍ ໃຫ້ຟຣີ. ແມ່ນແລ້ວ ແຕ່ຕ້ອງຕອບຄຳຖາມເນາະ. ແມ່ນລະ ແລະຄຳຖາມກໍບໍ່ຍາກ ຢູ່ໃນລາຍການເລີຍ. ບໍ່ຍາກ ບໍ່ຍາກ. ເອົາ ອາມີອ່ານສະຄຣິບແລ້ວບໍ່ຍາກຫັ້ນນະ. ແມ່ນແລ້ວ ແລະອາມີກໍຊິຕັ້ງໃຈອ່ານດີໆມື້ນີ້. ແມ່ນແລ້ວ ເພາະວ່າອາມີໄດ້ມາຮ່ວມໃນການຍ້ອນຮອຍປະຫວັດສາດ ເຈົ້າ ນຳພວກເຮົາທ່ານຜູ້ຊົມ. ແມ່ນ. ຮ່ວມລຸ້ນ ດຽວສຸນິຕ້າກຳລັງແຊດຽວນີ້ນະ. ເຈົ້າ. ຮ່ວມລຸ້ນເສື້ອ ອາມີແຊແລ້ວເນາະ. ແຊແລ້ວເຈົ້າ. ຮ່ວມລຸ້ນຮັບເສື້ອ ກຳລັງແຊໄປໃນເພຈຂອງຕົວເອງເນາະ ເພື່ອໃຫ້ທຸກຄົນນັ້ນໄດ້ຮ່ວມກິດຈະກຳທີ່ມີຄວາມໝາຍ ເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວ ວັນທີ 22 ມີນາ 2025 ແມ່ນຄົບຮອບ 70 ປີ ທ່ານຜູ້ຊົມ ຮ່ວມລຸ້ນຮັບເສື້ອນຳກັນເດີ. ເຂົ້າໄປແຊເລີຍ ແຈກເສື້ອ ອາມີລືມຂຽນວ່າແຈກເສື້ອ. ແມ່ນບໍ່? ຮ່ວມລຸ້ນຮັບເສື້ອນຳກັນເດີ ແລະມີອາມີມາຮ່ວມແຈກເສື້ອນຳເດີ. ປະມານນີ້ ມາຮ່ວມແຈກເສື້ອ. ບາງເທື່ອຄົນທີ່ຢູ່ຕ່າງປະເທດທີ່ກຳລັງຮັບຊົມລາຍການຂອງພວກເຮົາ ຢາກໄດ້ເສື້ອແລ້ວກໍຮ່ວມຕອບຄຳຖາມກໍມີ ແຕ່ວ່າເວລາທີ່ວ່າທ່ານຈະຮັບເອົາເສື້ອນີ້ຕ້ອງໃຫ້ພີ່ນ້ອງ ແມ່ນລະ ພີ່ນ້ອງມາຮັບເອົາເສື້ອ ຫຼືວ່າເອົາທີ່ຢູ່ຂອງພີ່ນ້ອງເພື່ອພວກເຮົາສົ່ງໃຫ້. ແມ່ນລະ. ທີ່ພີ່ນ້ອງທ່ານທີ່ວ່າຢູ່ລາວເນາະ ເພາະວ່າມີຄົນຕ່າງປະເທດທີ່ຮັບຊົມໄດ້ ແລ້ວກໍ ແມ່ນ ຝາກໄປເຖິງຄົນທີ່ຢູ່ຕ່າງປະເທດນຳທີ່ກຳລັງຮັບຊົມລາຍການຢູ່. ແມ່ນແລ້ວ ສາມາດມາຮ່ວມຫຼິ້ນເກມນຳພວກເຮົາໄດ້ເນາະ. ເຈົ້າ. ມາເອົາເສື້ອງາມໆທີ່ໄປໃສ່. ແມ່ນແລ້ວເນາະ. ປິ່ນຫຼັງໄດ້ອາມີ ມັນຈະເປັນໂລໂກ້ເດ້ 70 ປີ ເຫັນບໍ່? ໂອ້ ງາມເນາະ. 70 ປີ ອັນນີ້ເອີ້ນວ່າບ່ອນກິນຂາດເລີຍໄດ໋ ຜູ້ໃດເຫັນແລ້ວແບບ ປາດ ໄດ້ຈາກແບບ ເລກງາມເນາະ. ແມ່ນ ເລກງາມ. ອັນ ບໍ່ແມ່ນມື້ແລງນີ້ບໍ່? ເອີ ກໍເປັນຫ່ວງຢູ່ໃດ໋ ກະເນາະ. ກະຝັນກັນຢູ່. ໂດຍ ເອົາ ກໍເວົ້າຫຍອກກັນໄປເນາະ ທ່ານຜູ້ຊົມເນາະ. ໃນໄລຍະທີ່ທຸກຄົນກຳລັງວາງແຜນໄດ້ວ່າຈະໄປກິນເຂົ້າໃສໃນຕອນສວຍນີ້ ແລ້ວກໍທັກທາຍກັນໃນລາຍການເຂົ້າມາໄດ້ເນາະ ທ່ານຜູ້ຊົມເນາະ. ຕອນກຳລັງຮັບຊົມຢູ່ ທັກທາຍກັນເຂົ້າມາເລີຍ. ສະບາຍດີທຸກຄົນ ສະບາຍດີຄົນງາມ ສະບາຍດີເດີ ສະບາຍດີ ຄົນເຈົ້າຊູ້ທີ່ກຳລັງຮັບຊົມຢູ່. ຢ່າລືມເບິ່ງພວກເຮົາ ແລ້ວກົດໄລກົດແຊພວກເຮົາເດີ ເພາະວ່າຈະໄດ້ຮັບເສື້ອ ໄດ້ລຸ້ນຮັບເສື້ອໄປນຳກັນ. ແມ່ນແລ້ວເນາະ ໃນຕອນນີ້ທີ່ພວກເຮົາກຳລັງອອກອາກາດສົດເນາະ ພຽງແຕ່ທ່ານທັກທາຍກັນເຂົ້າມາ ແລ້ວກໍກົດໄລກົດແຊເພຈຂອງພວກເຮົາ ກໍແມ່ນຖ້າຮັບເສື້ອໄດ້ເລີຍໃນຕອນນີ້ເນາະ. ສະບາຍດີທຸກຄົນເດີທີ່ກຳລັງຮັບຊົມໄລຟ໌ຂອງພວກເຮົາຢູ່ຜ່ານທາງເພຈມີເດຍລາວ. ເອົາລະທ່ານຜູ້ຊົມ ໃນໄລຍະທີ່ພວກເຮົາກຳລັງກະກຽມທີ່ຈະແຈກເສື້ອຜ່ານທາງເລື່ອງລາວທີ່ຈະນຳສະເໜີໃນຕອນທີ 16 ນີ້ ພວກເຮົາມາລົມກັບອາມີກ່ອນ. ໂດຍ ໂດຍສະເພາະແມ່ນ ຍິນດີ ອາມີນີ້ມີຄົນຟອລໂລຫຼາຍຢູ່ໃນທາງເພຈຂອງອາມີ. ໂດຍ ຊື່ວ່າເພຈ ເພຈອາມີນັກເລງລາບປີ້ງນົວເນາະ. ກະຕອນນີ້ປະມານແສນກວ່າຄົນ. ໂອ້ ແສນກວ່າຄົນ. ແມ່ນລະ ແລ້ວກະຕິກຕັອກກະແສນກວ່າຄົນ. ໂອ້ ເຂົາເຈົ້າເຂົ້າໄປຄອມເມັນຫຍັງ? ກະເລື່ອງອາຫານ ສ່ວນຫຼາຍກະເລື່ອງອາຫານ. ສ່ວນຫຼາຍກະເລື່ອງອາຫານ. ນີ້ແຫຼະ ເປັນທີ່ມາຢາກຈະຮູ້ວ່າ ມາລົມກັນເລີຍເນາະ. ຢາກຮູ້ວ່າເປັນຫຍັງອາມີຄືໃສ່ຊື່ວ່າເປັນນັກເລງລາບແປ້ງນົວ? ອັນນີ້ຂໍອະນຸຍາດ ເວົ້າຊື່ເດ້. ຕອນທີ່ວ່າອາມີຄິດໄດ້ນະ ອາມີກໍງົງຕົວເອງຄືກັນເນາະ. ຕອນທຳອິດອາມີບໍ່ໄດ້ໃສ່ວ່າຈັ່ງຊີ້ໃດ ຢູ່ດີແບບປະມານສອງສາມຄລິບໄປນີ້ແລ້ວ ລະຢູ່ດີ ເພາະວ່າອາມີຄິດໄດ້ອັນໜຶ່ງວ່າ ເຄີຍໄປກິນເຝີບໍ່? ເວລາເຮົາໄປນະ ແບບເຝີມັນຄືນົວ ຖ້າກິນແລ້ວແບບເຮົາຮູ້ສຶກລ່ອຍໆນະ. ໂອ້ຍ ແລ້ວແບບເຈົ້າຂອງແບບຮ້ານເຂົາຈະບອກວ່າ ອັນນີ້ເຮົາບໍ່ໄດ້ເສີບແປ້ງນົວເລີຍໃດ. ນ້ຳກະດູກ ນ້ຳກະດູກ ນ້ຳກະດູກຊີ້ນະ. ທີ່ອາມີໃສ່ວ່ານັກເລງລາບແປ້ງນົວນີ້ນະ ເພື່ອແບບຢາກບອກ ເຊີນຊວນ ຢາກສື່ໃຫ້ກັບແມ່ຄ້າໄດ້ຮູ້ວ່າ ຂ້ອຍກິນແປ້ງນົວໄດ້ ບໍ່ຈຳເປັນຕ້ອງແບບວ່າມາຕົວະວ່າບໍ່ໄດ້ໃສ່ນະ. ໃສ່ໄດ້ ກິນໄດ້ຊີ້ນະ. ແລ້ວກະຄຳວ່າແປ້ງນົວເນາະ ຄຳວ່າເລື່ອງແປ້ງນົວມັນກໍຄືເລື່ອງຂອງຄວາມແຊບ. ນັກເລງລາບແປ້ງນົວຄືລາບຄວາມແຊບຫັ້ນແຫຼະ. ລາບຄວາມແຊບ. ແຕ່ບາງຮ້ານເຖິງວ່າບໍ່ໄດ້ໃສ່ໄປ ແມ່ນແຫຼະ ກະແຊບຄືກັນ. ແມ່ນ ເວົ້າເລື່ອງຄວາມແຊບ. ແມ່ນ ເຮົາສື່ຂອງຄວາມແຊບແຫຼະວ່າແປ້ງນົວ. ເພາະເວລາທີ່ວ່າແບບ ມັນມີຄຳເວົ້າຄຳໜຶ່ງເນາະ ທີ່ແບບເຂົາເຈົ້າມັກເວົ້າວ່າ ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍຫັ້ນນະ. ແລ້ວກະຢາກບອກທຸກຄົນຮູ້ວ່າ ບໍ່ຈຳເປັນຕ້ອງໃສ່ຫຼາຍກະໄດ້ ໃສ່ແບບທຳມະດາແຫຼະ ແບບມັນແຊບໃນຕົ້ມມັນຢູ່ແລ້ວ. ເພາະວ່າບາງເທື່ອຕົ້ມນ້ຳກະດູກ ກະດູກແຊບກະພາໃຫ້ເຝີແຊບ ແຕ່ຄຳວ່າໃສ່ວ່າແປ້ງນົວນີ້ໝາຍເຖິງຄວາມແຊບໃນສະບັບຂອງອາມີຊື່ໆ ແຕ່ບໍ່ໄດ້ໝາຍຄວາມວ່າທຸກຮ້ານຕ້ອງໃສ່ແປ້ງນົວ ແລ້ວຈຶ່ງຈະແຊບ. ແມ່ນ ຖືກຕ້ອງ. ແລ້ວກະຄັນໃສ່ກະຄືໃສ່ ບໍ່ຕ້ອງຕົວະວ່າບໍ່ໄດ້ໃສ່ ເພາະວ່າ ເວົ້າຄວາມຈິງໂລດ. ແມ່ນແລ້ວ ເວລາທີ່ເຮົາໃສ່ເຮົາຮູ້ໃດ໋ ຄົນກິນຮູ້ເດີ. ຄົນກິນຈະຮູ້ວ່າໃສ່ໃດ໋ ຫຼືວ່າບໍ່ໃສ່ຊີ້ນະ. ແຕ່ກະມີຫຼາຍຮ້ານທີ່ອາມີໄປແລ້ວເຂົາເຈົ້າບໍ່ໄດ້ໃສ່ໃດ໋. ເຄີຍໄປຮ້ານເຂົ້າປຽກທີ່ວ່າບໍ່ໄດ້ໃສ່ແປ້ງນົວກະແຊບຄືກັນ. ແບບວ່າແຊບ ແບບວ່າເພິ່ນບອກວ່າແບບເຈົ້າຂອງຮ້ານແບບກິນແບບອໍແກນິກອີ່ຫຍັງຫັ້ນນະ ເພິ່ນກະເລີຍບໍ່ໃສ່ ແຕ່ກະແຊບຄືກັນ. ບັດນີ້ມາເບິ່ງຜົນງານຂອງອາມີ ປັດຈຸບັນເຮັດຫຍັງຢູ່ໃສແດ່? ຄືດັ່ງພາບປາກົດຢູ່ໃນໜ້າຈໍນີ້ແມ່ນພາບອັນໃດເນາະ? ອັນທີ່ເຄີຍຜ່ານມາແລ້ວເນາະ ອັນນີ້ກະຄືຜົນງານຜ່ານມາ ກະຄືເຄີຍສະແດງຮູບເງົາ ເຄີຍສະແດງແບບຊິດຄອມ ອັນນີ້ແມ່ນຮູບເງົາອັນຫົງຫາມເຕົ້າເນາະ ທີ່ວ່າປາກົດຂຶ້ນຢູ່ໃນພາບນີ້ ແລ້ວກະຮັກອີ່ຫຼີ 2 ທີ່ເຄີຍຜ່ານມາເນາະ. ມີຮັກອີ່ຫຼີ 2 ແລ້ວຮັກອີ່ຫຼີ 1 ເນາະ ແລ້ວກະເຄີຍເປັນພິທີກອນ ແລ້ວກະປັດຈຸບັນ ຄັນວ່າເລື່ອງປັດຈຸບັນແທ້ກະຄື ອັນນີ້ເຫັນບໍ່ ເປັນພິທີກອນ ພິທີກອນສຸດແຊບ ຜ່ານມາ ໂອ້ ເປັນ 10 ກວ່າປີແລ້ວເນາະ ອັນນີ້ເນາະ ສຳພາດນັກຮ້ອງຕ່າງປະເທດ ບໍດີ້ສະແລມເນາະ. ອັນນີ້ກະຄືແບບຮັບງານອີເວັນ ອັນນີ້ກະຄືຮັບງານອີເວັນເນາະ. ປະມານນີ້ ຖືວ່າເປັນທັງພິທີກອນ ດີເຈ ເຈົ້າ ແລ້ວກໍເປັນທັງອິນຟລູເອນເຊີເນາະ ຜູ້ທີ່ວ່າກຳລັງເປັນທີ່ນິຍົມໃນສື່ອອນລາຍດ້ວຍອາຫານຈານແຊບຂອງອາມີ. ແມ່ນ ເນາະ ພວກເຮົາກໍເຫັນ ອັນນີ້ແມ່ນໄປສຳພາດ ສຳພາດດາລາ. ແລະ ແຕ່ວ່າສ່ວນໃຫຍ່ປາກົດເຫັນວ່າເທິງຫົວອາມີຈະມີດອກໄມ້ທີ່ເປັນເອກະລັກໃຫຍ່ໆ. ຕອນນັ້ນເຮົາຈະໃສ່ແທ້ ແຕ່ວ່າດຽວນີ້ຈະສັງເກດວ່າອາມີບໍ່ໄດ້ໃສ່ໃດ໋. ເອົາ ເປັນຫຍັງຄ່ອຍປ່ຽນໄປ? ເວົ້າຊື່ໆກໍຄື ອີ່ມໂຕແລ້ວເບື່ອ ຢາກໃສ່ອັນອື່ນ. ດຽວນີ້ອາມີໃສ່ກັບແກ້ໃດ໋ ໃສ່ກັບແກ້. ໃສ່ ແຕ່ວ່າໃສ່ອັນນ້ອຍລົງ ກໍຄືແບບເວລາມີວີລີຈະເຫັນໃສ່ກັບແກ້ ໃສ່ແບບໂຕເປັດບໍ່ ຊີ້ນະ. ມື້ນີ້ຄືບໍ່ເອົາມາໃສ່ກັບແກ້? ມີຢູ່ໃດ໋ ແຕ່ວ່າບໍ່ໄດ້ເອົາໃສ່ ຢູ່ຖົງມີເນາະ ເພາະວ່າຢ້ານແບບວ່າມັນຊິບໍ່ເໝາະກັບລາຍການບໍ່ຊີ້ນະ ກໍເລີຍບໍ່ໄດ້ໃສ່. ຢ້ານມັນບໍ່ເໝາະກັບລາຍການ. ແຕ່ວ່າເປັນຄາແຣັກເຕີຂອງອາມີເດ້ເນາະ. ດຽວນີ້ກໍໃສ່ ແຕ່ວ່າອາດຈະໃສ່ອັນນ້ອຍລົງ ເພື່ອວ່າຄັນເຮົາໄປຣີວິວອາຫານເນາະ ຄັນເຮົາຊິໄປໃສ່ອັນໃຫຍ່ ຈັກຊິກົ້ມ ຈັກຊິເງີຍ ຈັກມັນຊິປົກໜ້າປົກຕາຫັ້ນນະ. ກໍຄືເພາະວ່າອັນນີ້ນີ້ ອາມີຈະເອົາຄຳຕິຊົມຂອງທ່ານຜູ້ຊົມນີ້ມາປັບໂຕໄດ້. ຕອນນັ້ນອາມີໄປແລ້ວອາມີປ່ອຍຜົມເນາະ ແລ້ວເຂົາເຈົ້າມາເມັ້ນວ່າ ໂອ້ຍ ຢູ່ຍາກເດ້ ຫງຸດຫງິດນຳເດ້ຜົມຫັ້ນນະ. ແລ້ວດຽວນີ້ນະ ເຫັນບໍ່ ອາມີໄປຣີວິວ ອາມີຈະມັດຜົມໝົດເລີຍເດ້ ມັດຜົມແລ້ວກໍໃສ່ກັບແກ້ແດ່ ໃສ່ໂຕເປັດແດ່ ໃສ່ນັ້ນໃສ່ນີ້ໄປຊີ້ນະ. ກະຮັບທຸກຄຳຕິຊົມ. ໂອ້ ທ່ານຜູ້ຊົມ ແຕ່ວ່າຢ່າດ່າກໍພໍ. ອັນນີ້ເປັນຄວາມສາມາດຂອງໄວໜຸ່ມ ພວກເຮົາຢາກຈະສື່ວ່າໄວໜຸ່ມໃນປັດຈຸບັນນີ້ເຮັດໄດ້ຫຼາຍຢ່າງ ຫຼາຍອາຊີບ ເຮັດໄດ້ຫຼາຍອາຊີບ ພຽງແຕ່ວ່າເຮົາບໍ່ຄ້ານ ເຮົາມີຫົວຄິດປະດິດສ້າງ ເຮົາມີສິ່ງທີ່ວ່າເຮົາຢາກຈະເຮັດ ຄືອາມີແຫຼະ ດຽວນີ້ເວົ້າ ຂໍອະນຸຍາດທ່ານຜູ້ຊົມ ສ້າງລາຍຮັບຈາກທາງຕິກຕັອກ ເຈົ້າ ແລະກໍສ້າງລາຍຮັບຈາກທາງເພຈທີ່ວ່າອາມີໄດ້ໄປເຮັດກິດຈະກຳຕ່າງໆ. ອັນນີ້ເອີ້ນວ່າມັນໄດ້ມາດ້ວຍຈາກຄວາມມັກ ຄວາມຮັກໃນສິ່ງທີ່ເຮົາເຮັດ ແລະຄວາມຕັ້ງໃຈ. ຖາມວ່າອາມີເມື່ອຍບໍ່ ທີ່ວ່າຕ້ອງມານັ່ງທຸກຢ່າງ ນັ່ງເຮັດ ເພາະອາມີຢູ່ໃນວົງການຮອດ 20 ປີແລ້ວເນາະ. ຍັງ ປະມານ ອາມີເຂົ້າມາຕອນປີ 2008 ປີ 2008 ດ້ວຍການເປັນດີເຈ ດ້ວຍການເປັນດີເຈໃນປີ 2008 ແມ່ນ ແລ້ວດຽວນີ້ປີ 2025 ກໍເກືອບຊິເຂົ້າ 20 ປີລະເນາະ. ອັນນີ້ແມ່ນຈາກຄວາມມັກຄວາມຮັກ ແຕ່ວ່າເຮົາບໍ່ຕ້ອງເຮັດຫຍັງທີ່ວ່າຜິດກົດໝາຍ ຜິດລະບຽບບ້ານເມືອງ ແລະທີ່ສຳຄັນຢ່າສ້າງຕົນເອງເປັນບັນຫາຂອງສັງຄົມ ແມ່ນບໍ່ອາມີ? ແມ່ນແລ້ວ ແມ່ນແລ້ວ ເພາະວ່າຈຶ່ງເອີ້ນໄດ້ວ່າເປັນຜູ້ທີ່ສ້າງສາ ແລະກໍພັດທະນາປະເທດຂອງພວກເຮົາ. ເຈົ້າ ຫຼາຍໆຄົນມັກຈະເວົ້າວ່າ ການແບບວ່າປະກອບສ່ວນໃນການສ້າງສາພັດທະນາປະເທດຊາດ ເຮົາຕ້ອງເຮັດວຽກນຳລັດ ແຕ່ຄວາມຈິງບໍ່ແມ່ນໃດ໋. ຄືເຮົາເປັນຄົນດີ ບໍ່ສ້າງຄວາມວຸ່ນວາຍໃຫ້ແກ່ສັງຄົມ ບໍ່ຂີ້ລັກມັກສົກ ບໍ່ກິນ ບໍ່ແບບວ່າເສບສິ່ງເສບຕິດ ຫຼືວ່າຂີ່ລົດແບບໃຫ້ຖືກກົດລະບຽບຈະລາຈອນ ນີ້ກໍຄືເປັນການແບບສ້າງສາພັດທະນາປະເທດຊາດໄປໃນໂຕ ຄືບໍ່ກໍ່ຄວາມວຸ່ນວາຍຫັ້ນແຫຼະເນາະ. ແມ່ນແລ້ວ ບໍ່ຈຳເປັນຕ້ອງໄປແບບວ່າເຮັດວຽກນຳລັດ ລະຄືການສ້າງສາພັດທະນາປະເທດຊາດ ບໍ່ແມ່ນເນາະ. ທຸກອາຊີບສາມາດທີ່ວ່າປະກອບສ່ວນໄດ້. ຖືກຕ້ອງທ່ານຜູ້ຊົມ ແມ່ນແລ້ວເນາະ ທຸກອາຊີບຢູ່ໃນສັງຄົມ ແລ້ວກະທີ່ສຳຄັນບໍ່ວ່າຈະເປັນຜູ້ທີ່ເຮັດວຽກນຳລັດ ເຈົ້າ ເຮັດວຽກນຳເອກະຊົນ ເຈົ້າ ເຮັດວຽກນຳອົງການຈັດຕັ້ງສາກົນ ແລະ ເຮັດວຽກອື່ນໆເນາະ ຢູ່ໃນສັງຄົມ ລ້ວນແລ້ວແຕ່ເປັນການປະກອບສ່ວນເພື່ອປະເທດຊາດຂອງພວກເຮົາ ເພື່ອແຜ່ນດິນແມ່ຂອງພວກເຮົາ. ຄືອາມີເວົ້າໄປເນາະ ຂີ່ລົດໃຫ້ຖືກຕ້ອງຕາມກົດຈະລາຈອນ ບໍ່ລ່ວງໄຟແດງນີ້ ກໍແມ່ນເປັນຜູ້ທີ່ສ້າງສາ ແລະ ພັດທະນາປະເທດຊາດແລ້ວ ເຈົ້າ ເພາະວ່າມີຄົນດີຢູ່ໃນສັງຄົມ ແມ່ນ ມີຄົນທີ່ວ່າບໍ່ນຳເອົາຄວາມວຸ່ນວາຍສູ່ສັງຄົມເນາະ. ໂອ້ ທ່ານຜູ້ຊົມ ອັນນີ້ກໍແມ່ນຂໍ້ຄິດໜຶ່ງເນາະ ຈາກທາງອາມີ ຫຼືວ່າອຳພອນ ໄຊຊະນະວົງເພັດ ທີ່ມາຮ່ວມໃນລາຍການພວກເຮົາເນາະ. ເຈົ້າ ເອົາລະທ່ານຜູ້ຊົມ ເມື່ອເວົ້າເຖິງເລື່ອງຂອງອາມີແລ້ວ ທ່ານຜູ້ຊົມກໍໄດ້ຮູ້ຈັກອາມີຫຼາຍເຕີບ ຕົວຕົນທີ່ແທ້ຈິງແລ້ວ ອາມີທີ່ຈິງເປັນຄົນທີ່ບໍ່ຄ່ອຍມັກປາກມັກເວົ້າ ເຈົ້າ ແຕ່ວ່າຍາມໄດ້ເວົ້າແລ້ວນະ ສຸນິຕາກໍເວົ້າຟັງເກືອບບໍ່ທັນ. ຄືຄວາມຈິງນະ ອາມີເປັນຄົນທີ່ແບບວ່າຈະເວົ້າຫຼາຍກັບຄົນທີ່ຮູ້ຈັກ ຄັນຄົນທີ່ເຮົາບໍ່ຮູ້ຈັກຫັ້ນນະ ເຮົາກໍຈະບໍ່ຄ່ອຍເວົ້າຫຼາຍ. ຕະກີ້ນະເປັນຄົນເວົ້າຫຼາຍກັບທຸກຄົນເດ້ ແຕ່ວ່າເຮົາກໍໄດ້ຮັບຟີດແບັກກັບມາ ຮັບຟີດແບັກກັບມາວ່າເຮົາລ່ວງ ວ່າເຮົາແບບ ຈັ່ງຊັ້ນນັ້ນແຫຼະ ເວົ້າຫຼາຍໂພດແມ່ນຕິ ເວົ້າຫຼາຍໂພດ. ແລ້ວດຽວນີ້ນະ ອາມີຈະເວົ້າກັບຄົນທີ່ວ່າເຮົາສະໜິດເທົ່ານັ້ນ ແລ້ວກັບຄົນທີ່ເຮົາບໍ່ຮູ້ຈັກ ເຂົາເຈົ້າລົມມາ ເຮົາຈັ່ງລົມ. ຕະກີ້ບໍ່ຮູ້ຈັກກໍຢ່າ ລົມໄປກ່ອນ. ເປັນຄົນທີ່ເຟຣນລີ ເປັນຄົນ ເປັນຄົນເຟຣນລີ ເປັນຄົນ ແຕ່ວ່າມັນກໍເປັນດາບສອງຄົມເນາະ. ຄັນຄົນທີ່ເຂົ້າໃຈເຂົາກໍວ່າເຮົາເຟຣນລີ ແຕ່ຄົນທີ່ເຂົາບໍ່ເຂົ້າໃຈມັນກໍ ເວົ້າຫຼາຍແທ້ຊິວະ ເວົ້າຫຼາຍແທ້ ເປັນຄົນບໍ່ມີມາລະຍາດ ຈັ່ງຊັ້ນໄປ ມັນກໍແລ້ວແຕ່. ແຕ່ທີ່ຈິງແລ້ວເຮົາຕ້ອງເບິ່ງບໍລິບົດເນາະ ເບິ່ງສະພາບຄວາມເປັນຈິງ ແຍກແຍະໃຫ້ໄດ້ເນາະ ວ່າເປັນແນວໃດ. ແຕ່ສຳລັບຄົນເຮົາເອງກໍຕ້ອງເປີດກວ້າງ ເບິ່ງໂລກໃນແງ່ດີເດ້. ເພິ່ນບອກວ່າຄົນທີ່ເບິ່ງໂລກໃນແງ່ດີນີ້ຈະເປັນຄົນທີ່ມີຄວາມສຸກເດ້. ເຈົ້າ ເຖິງວ່າໄປພົບຄົນທີ່ຈະເວົ້າໜ້ອຍເວົ້າຫຼາຍ ຫຼືເປັນແນວໃດ ແຕ່ເບິ່ງໃນແງ່ດີ ເອີ້ນວ່າເອົາໃຈເພິ່ນມາໃສ່ໃຈໂຕຈັ່ງຊີ້ນະ ເຈົ້າ ມັນຈະຮູ້ສຶກແບບແຮັບປີ້ບໍ່ອາມີ? ຈະແຮັບປີ້. ແລະອີກອັນໜຶ່ງເດ້ທີ່ອາມີໄປຊື້ເຄື່ອງຢູ່ຕະຫຼາດເດີ ເວລາໄປຊື້ ປານນັ້ນຈະໄດ້ເຂົ້າບົດນີ້ນະ. ບໍ່ທັນໄດ້ເຂົ້າ ເພາະວ່າຜູ້ຊົມຢາກບອກວ່າ ຢາກໄດ້ເສື້ອແລ້ວ. ຢາກໄດ້ເສື້ອແລ້ວວະ ແຕ່ວ່າຕ້ອງຕັ້ງໃຈຟັງເດີ ຄັນຢາກໄດ້ເສື້ອ ຕ້ອງຕັ້ງໃຈຟັງ ຕ້ອງຕັ້ງໃຈຟັງ ຕ້ອງຕັ້ງໃຈຟັງ. ເອົາໄປຕະຫຼາດ ໄປຕະຫຼາດຕໍ່ກ່ອນ. ແລ້ວເຂົາເຈົ້າເຫັນແລ້ວ ແລ້ວມີໄປຊື້ເຄື່ອງ ແລ້ວເຂົາເຈົ້າບອກວ່າ ເອົ້າ ຄືບໍ່ເຫັນເວົ້າ ຄືຢູ່ໃນຄລິບ. ເອົາ ເຮົາຫາກໍເຫັນກັນມື້ກີ້ນີ້ ອາມີວ່າຈັ່ງໃດ ສະບາຍດີນັກຮຽນ ລາປຶ້ມເນາະ ຊື້ຜັກໄດ້ຊິວະ ມັນກໍບໍ່ແມ່ນ ເຮົາກໍຊື້ຜັກທຳມະດາ ກໍຄືທຳມະດາໄປເນາະ. ເຮົາກໍເລີຍແບບ ແບບວ່າເຮົາຢູ່ໃນສະຖານະການແບບນີ້ ແລ້ວກໍຢູ່ໃນສະຖານແບບນີ້ເນາະ. ເອົາລະ ບັດນີ້ມາຮ່ວມແຈກເສື້ອ ເພາະວ່າຫຼາຍຄົນ ຊິແຈກແລ້ວ ໂອ້ຍ ຊິແຈກເທື່ອລະໃດ ເອົາເສື້ອມາ ເອົາເສື້ອມາໃຫ້ ເອົາເສື້ອມາໂຊແດ່ ອ້າຍນ້ອຍ ອ້າຍນ້ອຍ ເອົາເສື້ອມາໂຊແດ່ ເອົາເສື້ອມາໂຊ. ສະບາຍດີ ໂດຍສະບາຍດີເດີ ຜູ້ໃດທີ່ກຳລັງຮັບຊົມຢູ່ນີ້ ອາມີ ເອົາເສື້ອມາໂຊກ່ອນ ເອົາເສື້ອມາໂຊກ່ອນ. ຜູ້ໃດໄດ້ແລ້ວ ທີ່ວ່າທີມງານພວກເຮົາໄດ້ສົ່ງໃຫ້ແລ້ວນະ ໄດ້ເສື້ອລະນຸ່ງ ນຸ່ງມາໃຫ້ທີມງານລາຍການພວກເຮົາເບິ່ງແດ່ເດີເນາະ. ເຈົ້າ ນີ້ເສື້ອນີ້ເນາະ ງາມໆເລີຍ. ຕ້ອງຕັ້ງໃຈຟັງສິ່ງທີ່ພວກເຮົາອ່ານ. ແມ່ນແລ້ວ ຕ້ອງຕັ້ງໃຈຟັງເນາະ. ທີມງານ ມາ ເຮົາມາອ່ານເນື້ອໃນ ເພື່ອໃຫ້ທຸກຄົນນັ້ນໄດ້ຮ່ວມຟັງເນື້ອໃນ ແລ້ວກໍຮ່ວມຕອບຄຳຖາມໃນຕອນທ້າຍເນາະ. ເລີ່ມຈາກສຸນິຕາກ່ອນ ພາຍຫຼັງທີ່ໄດ້ນຳສະເໜີຕອນທີ 1 ຕອນທີ 2 ໃນມື້ວັນຈັນທີ່ຜ່ານມາແລ້ວເນາະ. ໂດຍ ແມ່ນ ເອົາທາງນີ້ເນາະ. ເອົາ ອ້າຍນ້ອຍ ລົບກວນແດ່. ໂດຍ ທີມງານຂອງພວກເຮົາເນາະ. ໂດຍ ຂອບໃຈຫຼາຍໆ. ມາ ເຮົາມາເຂົ້ານຳກັນເລີຍ. ຂໍ້ 1 ຂໍ້ 2 ພວກເຮົາໄດ້ເວົ້າໃຫ້ກັບທ່ານຜູ້ຊົມໄດ້ຮັບຮູ້ໄປແລ້ວເນາະວ່າ ບົດຮຽນການນຳພາຂອງພັກປະຊາຊົນປະຕິວັດລາວ ບົດຮຽນພາຍຫຼັງທີ່ພວກເຮົາໄດ້ປົດປ່ອຍແລ້ວເນາະ ເຈົ້າ ພັກໄດ້ນຳພາ ໄດ້ຊີ້ນຳຄືແນວໃດແດ່ຕໍ່ກັບການປະຕິບັດວຽກງານໃນທຸກຂົງເຂດ. ບັດນີ້ມາຟັງຂໍ້ 3 ທ່ານຜູ້ຊົມ. ຂໍ້ 3 ກໍຄື ການຫັນລົງກໍ່ສ້າງຮາກຖານການເມືອງ ແລະ ພັດທະນາຊົນນະບົດຮອບດ້ານຢ່າງແຂງແຮງ ຕໍ່ເນື່ອງຕາມສີ່ເນື້ອໃນ ສີ່ຄາດໝາຍ ເປັນມາດຕະການຍຸດທະສາດຍາວນານ ແນໃສ່ປັບປຸງລະບົບການເມືອງຂັ້ນຮາກຖານໃຫ້ໜັກແໜ້ນ ເຂັ້ມແຂງ, ສຸມໃສ່ແກ້ໄຂຄວາມທຸກຍາກຂອງປະຊາຊົນ ດ້ວຍການຊຸກຍູ້ສົ່ງເສີມການຜະລິດເປັນສິນຄ້າ ແມ່ນບໍ່? ມີແບບ ເຈົ້າ ລາວ ອັນເອີ້ນວ່າ ລາວຜະລິດ ລາວໃຊ້ ລາວໃຊ້ ລາວໄດ້ ລາວຈະເລີນ ແມ່ນແລ້ວເນາະ. ອັນວ່າສົ່ງເສີມການຜະລິດເປັນສິນຄ້າ ຕິດພັນກັບການຈັດສັນອາຊີບ ແລະ ພູມລຳເນົາຄົງທີ່ ໂດຍສະເພາະຢູ່ເຂດຊົນນະບົດ ພູດອຍຫ່າງໄກສອກຫຼີກ ຕ້ອງປຸກລະດົມຂະບວນການແຂ່ງຂັນຮັກຊາດ ແລະ ສ້າງບ້ານພັດທະນາຕາມທິດສາມສ້າງ. ເຈົ້າ. ທ່ານຜູ້ຊົມຢ້ຳຕື່ມວ່າຕາມທິດສາມສ້າງ, ທິດສາມສ້າງກໍຄື ສ້າງແຂວງເປັນຫົວໜ່ວຍຍຸດທະສາດ, ສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ, ສ້າງບ້ານເປັນຫົວໜ່ວຍພັດທະນາເນາະ. ອັນນີ້ ເຈົ້າ ແມ່ນຂະບວນການແຂ່ງຂັນຮັກຊາດ ແລະ ສ້າງບ້ານພັດທະນາຕາມທິດສາມສ້າງ. ຢ້ຳຕື່ມວ່າ ເຈົ້າ ທິດສາມສ້າງເນາະ. ຕັ້ງໃຈຟັງເດ້ ເນາະ. ທິດສາມສ້າງ ສ້າງແຂວງເປັນຫົວໜ່ວຍຍຸດທະສາດ, ສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ, ສ້າງບ້ານເປັນຫົວໜ່ວຍພັດທະນາ ເຮັດໃຫ້ເກີດການຜະລິດເປັນສິນຄ້ານັບມື້ນັບຫຼາຍຂຶ້ນ ແລ້ວກໍເປັນຂະບວນການຂອງມະຫາຊົນ ໝາຍຄວາມວ່າປະຊາຊົນໄດ້ປະກອບສ່ວນ ມີສ່ວນຮ່ວມທຸກວຽກທຸກງານເລີຍ. ເຈົ້າ ເນາະ. ນອກຈາກນັ້ນກໍຍັງມີການເພີ່ມທະວີຄວາມເປັນປຶກແຜ່ນແໜ້ນໜາຂອງທົ່ວປວງຊົນລາວບັນດາເຜົ່າເນາະ ພາຍໃຕ້ການນຳພາຂອງພັກ ເປັນມູນເຊື້ອ ເປັນກຳລັງແຮງຊະນະເລີດ ແລະກະເປັນປັດໄຈພື້ນຖານໃຫ້ແກ່ການສ້າງ ແລະກະຮັກສາສະຖຽນລະພາບທາງການເມືອງ ແລະກະຄວາມສະຫງົບທາງສັງຄົມຢ່າງໜັກແໜ້ນ, ຮັບປະກັນໃຫ້ແກ່ການປົກປັກຮັກສາໝາກຜົນຂອງການປະຕິວັດ ແລະ ຜືນແຜ່ນດິນອັນຄົບຖ້ວນຂອງປະເທດຊາດໄວ້ຢ່າງໝັ້ນຄົງ, ກໍຄືການສ້າງສາພັດທະນາປະເທດຊາດໃຫ້ບັນລຸໄດ້ຕາມຈຸດທີ່ວ່າໄດ້ກຳນົດໄວ້. ເຈົ້າ. ສ່ວນວ່າຂໍ້ທີຫ້າ ເພື່ອຮັບປະກັນໃຫ້ການພັດທະນາຖືກທິດ, ມີຄວາມຈຳເປັນຕ້ອງເພີ່ມທະວີຄວາມສາມາດນຳພາ ແລະ ກຳລັງແຮງຂອງຄະນະພັກແຕ່ລະຂັ້ນ, ເຮັດໃຫ້ຄະນະພັກທຸກຂັ້ນມີຄວາມສາມາດໃນການນຳພາຊີ້ນຳການຈັດຕັ້ງຜັນຂະຫຍາຍແນວທາງ ແຜນນະໂຍບາຍຂອງພັກອອກເປັນແຜນງານ, ໂຄງການລະອຽດຢ່າງຖືກຕ້ອງ ແລະ ທັນການ, ທັງສອດຄ່ອງກັບຈຸດພິເສດ ແລະ ທ່າແຮງຂອງແຕ່ລະບ່ອນ, ໄປຄວບຄູ່ກັບການຮູ້ເສີມຂະຫຍາຍກຳລັງແຮງຂອງລະບອບການເມືອງຢູ່ແຕ່ລະຂັ້ນ ຂອງບັນດາພາກສ່ວນເສດຖະກິດ ແລະ ມູນເຊື້ອຂອງປະຊາຊົນບັນດາເຜົ່າ, ບັນດາຊັ້ນຄົນເຂົ້າຮ່ວມຈັດຕັ້ງປະຕິບັດ. ເຈົ້າເນາະ, ສຳລັບຂໍ້ທີຫົກກໍຄື ເຊີດຊູບົດບາດ ແລະ ຄວາມສາມາດນຳພາຂອງພັກ ໄປຄຽງຄູ່ກັບການຍົກສູງຄວາມເປັນແບບຢ່າງ ນຳຕໍ່ໜ້າຕໍ່ສູ້ຂອງຖັນແຖວຂອງສະມາຊິກພັກ, ເດັດດ່ຽວແກ້ໄຂປາກົດການຫຍໍ້ທໍ້ທີ່ເກີດຂຶ້ນຢູ່ໃນການຈັດຕັ້ງຂອງພັກຂອງລັດ, ກໍຄືຖັນແຖວສະມາຊິກພັກ, ພະນັກງານຢ່າງທັນການ, ຮັບປະກັນໃຫ້ພັກເຮົາມີຄວາມປອດໃສ, ເຂັ້ມແຂງ ແລະ ກໍໜັກແໜ້ນຢູ່ສະເໝີ. ໂດຍ ສ່ວນຂໍ້ເຈັດ ແມ່ນຍຶດໝັ້ນແນວທາງການຕ່າງປະເທດ, ສັນຕິພາບ, ເອກະລາດ, ມິດຕະພາບ ແລະ ການຮ່ວມມືຢ່າງສະເໝີຕົ້ນສະເໝີປາຍ, ເປັນເຈົ້າການ ແລະ ຕັ້ງໜ້າພົວພັນກັບພາກພື້ນ ແລະ ສາກົນ, ເປີດກວ້າງການພົວພັນຮ່ວມມືກັບບັນດາປະເທດໃກ້ຄຽງ, ກໍຄືບັນດາປະເທດສະມາຄົມອາຊຽນ. ຄືມີເຫັນບໍ່ປີກາຍນີ້ ເຈົ້າ ບັນຍາກາດອາຊຽນຂອງພວກເຮົາແບບຄຶກຄື້ນຂະໜາດເລີຍ, ຄຶກຄື້ນຫຼາຍເນາະ, ຄຶກຄື້ນຫຼາຍ. ຖືວ່າຖະໜົນຫົນທາງບ້ານເມືອງເຮົາກໍສວຍງາມເນາະ, ໄດ້ມີການປະດັບທຸງອາຊຽນ ເຈົ້າ ກັບທຸງບັນດາປະເທດທີ່ວ່າເປັນຄູ່ຮ່ວມເຈລະຈາບໍ່ເນາະ, ປະເທດບວກສາມບໍ່ເນາະ ທ່ານຜູ້ຊົມ. ເຫັນບັນຍາກາດ ແລ້ວກໍປະເທດເພື່ອນມິດຂອງພວກເຮົາ, ບັນຍາກາດປີກາຍນີ້ຮູ້ສຶກວ່າ ພາກພູມໃຈ ພາກພູມໃຈ ທ່ານຜູ້ຊົມ. ສືບຕໍ່ເນື້ອໃນຂອງພວກເຮົາເນາະ, ຮ່ວມເປີດກວ້າງຮ່ວມມືເນາະ ຢ່າງຕັ້ງໜ້າພົວພັນຮ່ວມມືກັບບັນດາປະເທດໃກ້ຄຽງ ກໍຄືບັນດາປະເທດສະມາຄົມອາຊຽນ, ປະເທດເພື່ອນມິດໃນໂລກ ແລະ ອົງການຈັດຕັ້ງສາກົນ. ພິເສດແມ່ນເສີມຂະຫຍາຍສາຍພົວພັນອັນເປັນມູນເຊື້ອຄວາມສາມັກຄີຖານສະຫາຍ ຮ່ວມອຸດົມການສັງຄົມນິຍົມກັບບັນດາປະເທດເພື່ອນມິດຍຸດທະສາດ. ອັນນີ້ແມ່ນປັດໄຈອັນຈຳເປັນ ແລະ ຂາດບໍ່ໄດ້ ເພື່ອສ້າງເປັນກຳລັງແຮງສັງລວມເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ເຈົ້າເນາະ, ສັງລວມແລ້ວນະ ຕະຫຼອດໄລຍະສ້າງຕັ້ງຕໍ່ສູ້ເຕີບໃຫຍ່ຂະຫຍາຍຕົວ ແລະ ກໍນຳພາການປະຕິວັດ 70 ປີຜ່ານມາ, ພັກເຮົານີ້ຍາມໃດກໍຮັກສາໄດ້ຄຸນທາດການເມືອງ, ທ່າແທ້ປະຕິວັດວິທະຍາສາດ, ຍຶດໝັ້ນລັດທິມາກເລນິນ, ແນວຄິດໄກສອນ ພົມວິຫານ, ມູນເຊື້ອອັນດີງາມຂອງຊາດເນາະ ແລະກະຈຸດພິເສດຂອງ ສປປ ລາວ ກໍຄືພັກໄດ້ຍຶດໝັ້ນຢ່າງສະເໝີຕົ້ນສະເໝີປາຍ ຕໍ່ອຸດົມການສັງຄົມນິຍົມ ດ້ວຍການສ້າງ ແລະກະບູລະນະລະບອບປະຊາທິປະໄຕປະຊາຊົນ ຕາມເສັ້ນທາງກ້າວຂຶ້ນສັງຄົມນິຍົມຢ່າງໜັກແໜ້ນ. ເຈົ້າ, ໃນເງື່ອນໄຂໃໝ່ ທ່ານຜູ້ຊົມ, ໃນເງື່ອນໄຂໃໝ່ ພັກເຮົາໄດ້ສືບຕໍ່ນຳພາປະເທດຊາດຜ່ານຜ່າຄວາມຫຍຸ້ງຍາກ, ສິ່ງທ້າທາຍທົດສອບຕ່າງໆ, ສາມາດຍາດໄດ້ຜົນງານໃຫຍ່ຫຼວງ, ມີຄວາມໝາຍປະຫວັດສາດ, ປະຕິບັດສອງໜ້າທີ່ຍຸດທະສາດ, ປົກປັກຮັກສາ ແລະ ສ້າງສາປະເທດຊາດ. ປະໂຫຍກນີ້ເຊື່ອແນ່ວ່າຫຼາຍຄົນກໍຄົງຈະຕິດຢູ່ໃນຄວາມຄິດຂອງພວກເຮົາແຕ່ໃດມາ. ເຈົ້າ ກໍຄືການປະກອບສ່ວນດ້ວຍການປະຕິບັດສອງໜ້າທີ່ຍຸດທະສາດ. ສອງໜ້າທີ່ຍຸດທະສາດຄື ຢ້ຳຕື່ມຄວາມໝາຍນີ້ເນາະ, ສອງໜ້າທີ່ຍຸດທະສາດຄື ປົກປັກຮັກສາ ແລະ ສ້າງສາປະເທດຊາດ. ຂໍໃຫ້ທຸກທ່ານນັ້ນໄດ້ຈື່ເນື້ອໃນຕົວນີ້ໄວ້ເນາະ. ເຈົ້າ ສອງໜ້າທີ່ຍຸດທະສາດ ປົກປັກຮັກສາ ແລະ ສ້າງສາປະເທດຊາດເດີເນາະ. ມີຜົນສຳເລັດເປັນກ້າວໆ ເຮັດໃຫ້ປະເທດເຮົາມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ, ເສດຖະກິດຂະຫຍາຍຕົວຢ່າງຕໍ່ເນື່ອງ ແລະ ຖືກທິດດ້ວຍການຍູ້ແຮງການຫັນເປັນອຸດສາຫະກຳ ແລະ ທັນສະໄໝ, ເພີ່ມທະວີຄວາມສາມາດປ້ອງກັນຊາດ, ປ້ອງກັນຄວາມສະຫງົບ, ເປີດກວ້າງການພົວພັນຮ່ວມມືກັບຕ່າງປະເທດ, ຍົກສູງບົດບາດຂອງປະເທດໃນເວທີສາກົນນັບມື້ນັບສູງຂຶ້ນ, ປັບປຸງຄວາມເຊື່ອໝັ້ນຂອງປະຊາຊົນບັນດາເຜົ່າຕໍ່ກັບການຊີ້ນຳນຳພາຂອງພັກ. ເຈົ້າ, ພັກເຮົານີ້ສົມແລ້ວເນາະ ທີ່ເປັນກຳລັງຫຼັກແຫຼ່ງນຳພາໃນທົ່ວລະບອບການເມືອງປະຊາທິປະໄຕປະຊາຊົນ, ຜົນງານ ແລະ ກະໄຊຊະນະຍາດມາໄດ້ນັ້ນເນາະ, ນອກຈາກການຊີ້ນຳນຳພາອັນໜັກແໜ້ນຂອງພັກແລ້ວ, ແມ່ນມາຈາກຄວາມພະຍາຍາມສູ້ຊົນ ບາກບັ່ນຂອງທົ່ວກອງທັບ, ທົ່ວປວງຊົນລາວທັງຊາດ. ໃນນັ້ນເນາະ ມີການປະກອບສ່ວນດ້ວຍການເສຍສະຫຼະຊີວິດ, ເລືອດເນື້ອເຫື່ອແຮງ, ສະຕິປັນຍາອັນສຳຄັນເນາະ ຂອງຖັນແຖວພະນັກງານ, ສະມາຊິກພັກ, ນັກຮົບ ແລະ ຕະຫຼອດຮອດປະຊາຊົນບັນດາເຜົ່າ ຊັ້ນຄົນຕ່າງໆ. ພວກເຮົາມີຄວາມເອກອ້າງທະນົງໃຈຕໍ່ທາດແທ້ອັນດີງາມ, ມູນເຊື້ອວີລະຊົນ ແລະ ກະປະຫວັດສາດອັນສະຫວ່າງໄສວຂອງພັກ. ແລະ ນີ້ກໍແມ່ນຕອນທີ 16 ທີ່ພວກເຮົານຳສະເໜີໃຫ້ກັບທ່ານຜູ້ຊົມນັ້ນໄດ້ຮັບຊາບ ບົດຮຽນການນຳພາຂອງພັກປະຊາຊົນປະຕິວັດລາວ ສືບຕໍ່ເປັນຂໍ້ທີ 3 ຫາຂໍ້ທີ 7 ຕໍ່ຈາກວັນຈັນທີ່ຜ່ານມາ ໃຫ້ກັບທ່ານຜູ້ຊົມນັ້ນໄດ້ຮັບຊາບ. ເອົາລະ ມາເຖິງເວລາຂອງການຖາມຕອບແລ້ວທ່ານຜູ້ຊົມ. ຜູ້ໃດທີ່ຮັບຟັງເນື້ອໃນຈາກພວກເຮົາ ເຊື່ອແນ່ວ່າທ່ານນັ້ນຄົງຈະຮູ້ຄຳຕອບເປັນຢ່າງດີ. ມາຂຶ້ນຄຳຖາມທີໜຶ່ງພ້ອມໆກັນເລີຍເນາະ. ເຈົ້າ ທີມງານຂຶ້ນເລີຍ. ຄຳຖາມທີໜຶ່ງຖາມວ່າ ສອງໜ້າທີ່ຍຸດທະສາດ ປະໂຫຍກທີ່ຖືກຕ້ອງມີຄືແນວໃດ? ຂໍ້ ກ ໄກ່ ປົກປັກຮັກສາ ແລະ ສ້າງສາປະເທດຊາດ, ຂ ໄຂ່ ປົກປັກຮັກສາ ແລະ ພັດທະນາຊາດບ້ານເມືອງ, ຄ ຄວາຍ ພັດທະນາ ແລະ ສ້າງສາປະເທດຊາດ. ກ ໄກ່ ຂ ໄຂ່ ຫຼື ຄ ຄວາຍເນາະ. ຕອບກັນເຂົ້າມາເລີຍໃນຕອນນີ້. ເຈົ້າ ຂໍ ໂທລະສັບແດ່ ອ້າຍນ້ອຍ. ໂດຍ ຊິເບິ່ງວ່າໃຜຕອບ. ສະບາຍດີ. ເຈົ້າ ມາເບິ່ງວ່າຜູ້ໃດຕອບແດ່. ຕອບກັນເຂົ້າມາເລີຍເນາະໃນຕອນນີ້ເນາະ. ເຈົ້າ ໂດຍ ຜູ້ໃດທີ່ກຳລັງຮັບຊົມໄລຟ໌ຢູ່ ຫຼາຍຄົນບໍ່ກ້າຕອບອາມີ ເພາະວ່າຢ້ານຕອບຜິດບໍ? ອາດຈະປະມານນັ້ນ. ຕອບກັນເຂົ້າມາເລີຍເນາະໃນຕອນນີ້ເນາະ. ເພາະວ່າພວກເຮົາກຳລັງຮ່ວມໃນການແຈກເສື້ອເນາະ ໃຫ້ກັບຜູ້ທີ່ວ່າຮ່ວມໃນການຕອບຄຳຖາມ. ຜູ້ໃດທີ່ກຳລັງຮັບຊົມລາຍການຢູ່ຕອນນີ້ ຕອບເຂົ້າມາເລີຍເດີເນາະ, ຕອບກັນເຂົ້າມາເລີຍ ເພື່ອລຸ້ນຮັບເສື້ອໃນລາຍການເສັ້ນທາງແຫ່ງສາມວັນປະຫວັດສາດ ທີ່ກຳລັງອອກອາກາດສົດຢູ່ໃນຕອນນີ້ເດີ. ແມ່ນແລ້ວ. ກຳລັງສົ່ງ ບາງຄົນບອກວ່າຢາກໄດ້ເສື້ອ ແຕ່ວ່າບໍ່ໄດ້ຟຣີເນາະ. ຂໍອະນຸຍາດຈະບໍ່ໄດ້ຟຣີເນາະ ເນື່ອງຈາກວ່າຢາກໃຫ້ທຸກຄົນນັ້ນໄດ້ປະກອບສ່ວນເປັນຂະບວນທີ່ຟົດຟື້ນເນາະ ເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ທີ່ຈະໝູນວຽນມາຮອດອີກວາລະໜຶ່ງ ແລະກໍເປັນປີທີ່ມີຄວາມສຳຄັນສຳລັບພວກເຮົາ ໃນການສະເຫຼີມສະຫຼອງສາມວັນປະຫວັດສາດຂອງຊາດລາວ. ແມ່ນເນາະທ່ານຜູ້ຊົມ. ແມ່ນແລ້ວ. ວັນສ້າງຕັ້ງພັກແລ້ວ ແລ້ວທີສອງກໍແມ່ນວັນຊາດທີ 2 ທັນວາ. ເຈົ້າ ຄົບຮອບ 50 ປີທ່ານຜູ້ຊົມ ແລະອັນທີສາມກໍແມ່ນວັນເກີດຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ. ທ່ານຜູ້ຊົມຕອບກັນເຂົ້າມາເລີຍເດີໃນຕອນນີ້ເດີເນາະ, ຕອບກັນເຂົ້າມາເລີຍ. ກຳລັງແຊ ເພາະວ່າຫຼາຍຄົນບອກວ່າຢາກໄດ້ເສື້ອ. ຢ່າລືມແຊເດີ, ຕອບຖືກບໍ່ແຊບໍ່ໄດ້ເສື້ອໃດ. ໂອ້ ມີຄົນຕອບຫຼາຍຢູ່ເດ້. ຕອບກັນເຂົ້າມາເລີຍ, ທີມງານເຮົາຈົດເລີຍເນາະ, ເພາະວ່າພວກເຮົາ ຫຼັງຈາກທີມງານເຮົາເຫັນຜູ້ໃດຕອບຖືກ ຕອບໄວ ແລ້ວຕອບໄວແລ້ວ ແລ້ວເພິ່ນຈະໄປກວດເບິ່ງວ່າທ່ານນັ້ນໄດ້ແຊເພຈມີເດຍລາວບໍ່ເນາະ, ແຊລາຍການເສັ້ນທາງແຫ່ງສາມວັນປະຫວັດສາດເນາະ. ຖ້າສົມມຸດວ່າຜູ້ໃດໄດ້ແຊຖືກຕາມເງື່ອນໄຂ ກໍແມ່ນໄດ້ຮັບເສື້ອໄປເລີຍ ຈາກລາຍການຂອງພວກເຮົາທີ່ກຳລັງຊອກຫາຜູ້ໂຊກດີທີ່ຈະໄດ້ຮັບເສື້ອໃນຕອນນີ້ຢູ່ເນາະ. ກໍມີຄົນຕອບຫຼາຍເນາະ. ແມ່ນບໍ່? ມີຜູ້ຕອບຖືກບໍ່ ອາມີ? ມີ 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 ມີຜູ້ຕອບຖືກເນາະ. ມີ ມີຜູ້ທີ່ຕອບຖືກ. ຄັນສົມມຸດວ່າຄົນຕອບຖືກສາມສີ່ຄົນນຳກັນນີ້ ຈະເຮັດຈັ່ງໃດ? ໃຫ້ເລີຍບໍ່? ແຕ່ໄດ້ຄັດໃຫ້ແຕ່ສອງ. ມື້ນີ້ພິເສດບໍ່ມື້ນີ້? ນັ້ນແຫຼະ ແບບມີຄົນຕອບຖືກຫຼາຍໄດ໋ນີ້. ແມ່ນບໍ່? ພິເສດບໍ່? ຍ້ອນອາມີມາ ເພີ່ມຊະ ເພີ່ມເປັນສາມ. ຢ່າລືມ ໝາຍຄວາມວ່າຄຳຖາມນີ້ສາມ ແລ້ວຄຳຖາມຕໍ່ໄປເອົາສາມ ເພາະວ່າຄັນໝົດເວລາແລ້ວເຮົາຈະຕືດໆ ສຳລັບຜູ້ທີ່ຕອບຄຳຖາມນີ້ເດ້ເນາະ. ຢ່າລືມກົດໄລກົດແຊເດີ ຕອບຖືກແຕ່ບໍ່ໄລບໍ່ແຊນີ້ນະ ພວກເຮົາຕັດອອກຈາກກອງມໍລະດົກ. ໂດຍ ກໍຄືບໍ່ໄດ້ ຕັດອອກຈາກສຳມະໂນຄົວ ຕັດອອກສຳມະໂນຄົວ ຕັດອອກຈາກກອງມໍລະດົກເລີຍແມ່ນບໍ່ນີ້? ເອົາແບບນີ້ເລີຍ ບໍ່ໄດ້ນະ ສະນັ້ນຕ້ອງກົດໄລກົດແຊໃຫ້ເດີ. ໂດຍ ເດ້ ມີຄົນຕອບເຂົ້າມາ ກ ໄກ່ ຄ ຄວາຍກໍມີ ສ່ວນໃຫຍ່ຄົນຕອບ ກ ໄກ່ເນາະ ສ່ວນໃຫຍ່ຄົນຕອບ ກ ໄກ່ ຍິນດີນຳເນາະ. ທີມງານພວກເຮົາເປີດເບິ່ງເອົາສາມຄົນ ເອົາ ຄົບແລ້ວຫວາ ຄົບໄວແທ້ ເປັນນຳອາມີມາຫວາມື້ນີ້. ລາຍຊື່ບອກວ່າມີຜູ້ໃດແດ່? ພວກເຮົາຈະປະກາດ ເພາະວ່າທີມງານຕ້ອງໄປເບິ່ງຄືນວ່າ ອັນ ຢູ່ໃນອັນນັ້ນບໍ່? ອໍ ເຈົ້າ ວ່າຢູ່ໃນອັນ ໝາຍຄວາມວ່າໄດ້ແຊບໍ່? ເພາະວ່າທີມງານຕ້ອງໄປກວດຄືນອີກຄັ້ງໜຶ່ງ. ອໍ ແຕ່ວ່າຕອນນີ້ທີມງານບອກວ່າຄົບແລ້ວ ສະນັ້ນເຮົາຂໍອະນຸຍາດປິດການຕອບຂໍ້ໜຶ່ງ ຕືດໆ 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 ຂໍອະນຸຍາດເດີ. ໂອເຄ ຕືດໆ ໄປຄຳຖາມທີສອງເລີຍ ອາມີ ຄຳຖາມທີສອງນີ້ໃຫ້ອາມີຖາມ. ເຈົ້າ ສຳລັບຄຳຖາມທີສອງກໍຄື ຂະບວນການແຂ່ງຂັນຮັກຊາດ ແລະ ສ້າງບ້ານພັດທະນາຕາມທິດໃດ? ໜຶ່ງ ຕາມທິດໜຶ່ງສ້າງ, ສອງ ຕາມທິດສອງສ້າງ, ສາມ ຕາມທິດສາມສ້າງ. ອັນນີ້ນີ້ ກ ຂ ຄ ງ່າຍ ຫັ້ນແຫຼະ ເຮົາເວົ້າຢ້ຳແລ້ວຢ້ຳອີກ. ອັນນີ້ຕົວນີ້ງ່າຍຫຼາຍເນາະ. ແມ່ນ ກໍຢາກໃຫ້ແຟນຄລັບອາມີໄດ້ເສື້ອ. ອັນນີ້ເວົ້າຈາກຄວາມຮູ້ສຶກເລີຍ ເພາະວ່າຢາກເຫັນໄວໜຸ່ມຜູ້ທີ່ວ່າ ເຈົ້າ ຟອລໂລອາມີ ຜູ້ທີ່ວ່າໄດ້ຕິດຕາມອາມີໄດ້ເສື້ອ ເຈົ້າ ກ່ຽວກັບວັນສ້າງຕັ້ງພັກໄປນຸ່ງ ມັນໄດ້ດ້ວຍຄວາມພາກພູມໃຈໄດ໋ເນາະ. ແມ່ນລະ ໜຶ່ງ ແມ່ນໄດ້ຕອບຄຳຖາມ ອັນທີສອງແມ່ນບໍ່ມີຜູ້ໃດມີແບບ ຜູ້ໃດທີ່ເຫັນເຮົານຸ່ງເສື້ອນີ້ຮູ້ເລີຍວ່າເຮົາໄດ້ມີສ່ວນຮ່ວມໃນລາຍການ ແລ້ວກໍ ເຈົ້າ ເປັນການພ້ອມກັນເຊີດຊູ ທ່ານຜູ້ຊົມ ເຊີດຊູ ແລ້ວກໍຄຳນັບຮັບຕ້ອນວັນສ້າງຕັ້ງພັກທີ່ຈະມາເຖິງນີ້. ແຕ່ທີ່ສຳຄັນແມ່ນແພເສື້ອດີຫຼາຍ ນຸ່ງກຸ້ມໄດ້ຫຼາຍປີອີກເນາະ. ແມ່ນ ແບບແພເສື້ອນຸ້ມເນາະ ແພເສື້ອນຸ້ມພຸ້ນນະ ຢາກໃຫ້ທຸກຄົນຢາກໄດ້ນຳ. ຫັ້ນແຫຼະ ນຸ່ງງ່າຍອີກນະທຸກຄົນ. ອຸ້ຍ ມີຄົນເລີ່ມຕອບມາແລ້ວ. ຕອບມາເລີຍ ຕອບມາເລີຍເນາະ ຕອບມາເລີຍເນາະ. ແຕ່ວ່າຢ່າລືມກົດໄລກົດແຊເດີ ຖ້າຕອບຖືກແຕ່ບໍ່ແຊນີ້ນະ ບໍ່ໄດ້ເດ້. ມີຄົນຕອບຂໍ້ ສ່ວນໃຫຍ່ແມ່ນຕອບ ຄ ຄວາຍ. ເຈົ້າ ສ່ວນໃຫຍ່ແມ່ນຕອບ ຄ ຄວາຍ. ເອົາ ລອງເບິ່ງນຳກັນເດີ ແນ່ໃຈບໍ່ ແນ່ໃຈບໍ່ເນາະ ແນ່ໃຈບໍ່? ຕອບກັນເຂົ້າມາເລີຍທ່ານຜູ້ຊົມໃນຕອນນີ້. ໄດ້ສອງຄົນລະຫວາ? ອັນນີ້ກໍເອົາສາມຄືກັນ ສາມຄືກັນເນາະ. ມີ ໂອເຄ ໝາຍຄວາມວ່າມື້ນີ້ແຈກຢູ່ຫົກຜືນ ເຈົ້າ ຫົກຜືນເນາະ. ເນື່ອງຈາກວ່າມື້ວັນຈັນເມື່ອກີ້ນີ້ເນາະ ມີຜູ້ເຂົ້າມາມີສ່ວນຮ່ວມໃນການຕອບຂອງພວກເຮົາແມ່ນຕອບຖືກແມ່ນໜ້ອຍ. ເຈົ້າ ແລະທີມງານກໍຈຶ່ງວ່າຂໍອະນຸຍາດນຳ ຂໍເປັນມື້ນີ້ເພີ່ມ ແລ້ວກໍເນື່ອງໃນວາລະທີ່ອາມີນັ້ນມາຮ່ວມໃນລາຍການແບບພິເສດ ເຈົ້າ ພິເສດ ສະແດງວ່າມື້ນີ້ແຈກຫົກຜືນເດີ ຫົກຜືນ ແລ້ວມີຄົນຕອບຖືກຫຼາຍເດ້ນີ້. ແມ່ນບໍ່? ທີມງານຄົບແລ້ວບໍ່? ຍັງອີກຄົນໜຶ່ງ ຍັງອີກຄົນໜຶ່ງເດີ ຍັງອີກຄົນໜຶ່ງ ມີຄົນຕອບມາແລ້ວນີ້ນະ ມີ ຄ ຕາມທິດສາມສ້າງວ່າຊັ້ນ. ເອົາ ລອງເບິ່ງ ແຕ່ບໍ່ຮູ້ເດີ ຍັງບໍ່ໄດ້ສະເຫຼີຍເທື່ອວ່າໂຕໃດຖືກ ອາດຈະເປັນ ຄ ກ ກໍໄດ້ ຄ ຂ ກໍໄດ້ ຫຼື ຄ ຄ ກໍໄດ້ເນາະ ອາມີເນາະ. ແມ່ນລະ ປົກກະຕິເຮົາແຈກສອງເນາະ ມື້ນີ້ເຮົາແຈກສາມ. ແມ່ນແລ້ວ ທວນຄຳຖາມອີກຄັ້ງໜຶ່ງທ່ານຜູ້ຊົມ. ເຈົ້າ ຄຳຖາມຂອງເຮົາກໍຄື ຂະບວນການແຂ່ງຂັນຮັກຊາດ ແລະ ສ້າງບ້ານພັດທະນາຕາມທິດໃດ? ໜຶ່ງ ຫຼືວ່າ ກ ໄກ່ ຕາມທິດໜຶ່ງສ້າງ, ສອງ ຕາມທິດສອງສ້າງ, ຄ ຄ ຕາມທິດສາມສ້າງ. ແມ່ນແລ້ວເນາະທ່ານຜູ້ຊົມເນາະ ອັນນີ້ພວກເຮົາຫາກໍເວົ້າຢູ່ໃນລາຍການເລີຍເນາະ. ເຊື່ອແນ່ວ່າທ່ານຜູ້ຊົມຫຼາຍຄົນທີ່ຮັບຊົມລາຍການ ຫຼືບາງຄົນບອກວ່າ ໂອ້ຍ ອ້າຍຍັງບໍ່ໄດ້ຊົມ ແຕ່ອ້າຍຕອບໄດ້ເລີຍຂໍ້ນີ້ນະ. ຫຼືບາງຄົນບອກວ່າ ຂ້ອຍຕອບໄດ້ເດ້ ເພາະວ່າມັນຕິດຫູຂ້ອຍ ແລ້ວກະຂ້ອຍໄດ້ເຂົ້າໃຈໃນວຽກງານນີ້ມາແຕ່ໃດແລ້ວເນາະ. ເຈົ້າ ໂດຍສະເພາະແມ່ນຕາມທິດ ຕຶດໆໆ ສ້າງ. ເຈົ້າ ຕາມທິດຕຶດໆ ກ ໄກ່ ຂ ໄຂ່ ຫຼື ຄ ຄວາຍເນາະ. ທີມງານຄົບແລ້ວເນາະ ຄົບແລ້ວແມ່ນບໍ່? ໂອ້ ຄົບແລ້ວ ສະນັ້ນຂໍອະນຸຍາດຕືດປິດການຕອບຄຳຖາມເດີ. ກໍຂໍໃຫ້ເປັນແຟນຄລັບອາມີໄດ້ ຂໍສະແດງຄວາມຍິນດີນຳເດີ ສຳລັບຜູ້ທີ່ຕອບຖືກ. ສະເຫຼີຍກ່ອນບັດນີ້. ມາສະເຫຼີຍຄຳຕອບທີ່ຖືກຕ້ອງທ່ານຜູ້ຊົມ ກັບຄຳຖາມຂໍ້ໜຶ່ງທີ່ສຸນິຕາໄດ້ອ່ານໄປເນາະ. ສ່ວນອາມີກຽມໄປສະເຫຼີຍຂໍ້ສອງ. ເຈົ້າ ໂດຍສຸນິຕາຂໍສະເຫຼີຍຄຳຖາມທີໜຶ່ງທີ່ໄດ້ຖາມໄປ ຂໍ້ທີ່ຖືກຕ້ອງນີ້ຂຶ້ນໜ້າຈໍແລ້ວ ຂໍ້ ກ ໄກ່. ເຈົ້າ ທີ່ຖາມວ່າສອງໜ້າທີ່ຍຸດທະສາດເນາະ ປະໂຫຍກທີ່ຖືກຕ້ອງມີຄືແນວໃດ? ແມ່ນຂໍ້ ກ ໄກ່. ປະໂຫຍກທີ່ຖືກຕ້ອງຄື ສອງໜ້າທີ່ຍຸດທະສາດຄື ປົກປັກຮັກສາ ແລະ ສ້າງສາປະເທດຊາດ. ເຈົ້າ ປົກປັກຮັກສາ ແລະ ສ້າງສາປະເທດຊາດ ກ ໄກ່ ເປັນຄຳຕອບທີ່ຖືກຕ້ອງ. ຖືກຕ້ອງ. ໄປສະເຫຼີຍຂໍ້ສອງ. ສຳລັບຂໍ້ສອງເນາະ ເຮົາຈະມາສະເຫຼີຍຂໍ້ສອງ ກໍຄື ຂະບວນການແຂ່ງຂັນຮັກຊາດ ແລະ ສ້າງບ້ານພັດທະນາຕາມທິດໃດ? ກໍຄື ຂໍ້ທີ່ຖືກກໍຄື ຄ ຄວາຍເນາະ ຕາມທິດສາມສ້າງ. ແມ່ນແລ້ວ. ຂະບວນການແຂ່ງຂັນຮັກຊາດ ແລະ ສ້າງບ້ານພັດທະນາຕາມທິດໃດ? ຕາມທິດສາມສ້າງ ຄ ຄວາຍເນາະ ມີໜ້ອຍ. ແມ່ນແລ້ວ. ທິດສາມສ້າງຄື ສ້າງແຂວງເປັນຫົວໜ່ວຍຍຸດທະສາດ. ເຈົ້າ ສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ, ສ້າງບ້ານເປັນຫົວໜ່ວຍພັດທະນາ. ນີ້ຄືທິດສາມສ້າງເນາະ ທ່ານຜູ້ຊົມເນາະ. ເຈົ້າ. ແຕ່ໃດກໍຕ້ອງຂໍສະແດງຄວາມຍິນດີກັບທຸກຄົນເນາະ ທີ່ວ່າຕອບຖືກກັນເຂົ້າມາ. ດຽວພວກເຮົາຈະຈັດສົ່ງເສື້ອໄປໃຫ້. ແມ່ນແລ້ວເນາະ ຕາມທີ່ທ່ານລະບຸມາເລີຍ ພວກເຮົາຈະແຈ້ງລາຍຊື່ຜູ້ໂຊກດີ. ຫຼັງຈາກນັ້ນທ່ານກໍສົ່ງຂໍ້ມູນສ່ວນຕົວມາທາງ Messenger ຂອງເພຈມີເດຍລາວ ແລະ ທີມງານກໍຈະຈັດເສື້ອ. ເສື້ອນີ້ພວກເຮົາກໍຍັງໜ້ອຍລະ ມີວ່າອາທິດໜ້າອາທິດສຸດທ້າຍແລ້ວເດ້. ເຈົ້າ ແຕ່ວ່າຖ້າທ່ານໃດທີ່ວ່າບໍ່ທັນ ມື້ນີ້ວັນສຸກມີອີກແມ່ນບໍ່? ວັນສຸກມີອີກ ວັນສຸກ ໄປຕໍ່ວັນສຸກກໍໄດ້ ແລ້ວກໍອາທິດໜ້າອາທິດສຸດທ້າຍແລ້ວເດີ. ສະນັ້ນຕ້ອງຟ້າວແດ່ໜ້ອຍໜຶ່ງ ເພາະວ່າເສື້ອງາມແບບນີ້ເນາະ ມີຈຳນວນຈຳກັດເດີ. ແມ່ນແລ້ວ ເພາະວ່າທີ່ຈິງອາມີຂໍສອງຜືນກໍບໍ່ໃຫ້ເນາະ ໃຫ້ແຕ່ ບໍ່ໃຫ້ ຜືນດຽວ ໃຫ້ແຕ່ຜືນດຽວ. ຄືມັນຢາກໄດ້ຄໍແບບນີ້ນຳ ບໍ່ໄດ້. ແມ່ນແລ້ວ ອາມີຢາກໄດ້ຄໍແບບນີ້ນຳ ແບບຢາກໄດ້ໃຫ້ຄົບສູດ. ມັນຈະໄດ້ຄົບບໍ່? ແມ່ນ. ສະນັ້ນອາມີກໍຕ້ອງຖ້າຕອບຄຳຖາມວັນສຸກບໍ່? ໄດ້ຫວາ? ອາມີມາຕອບໄດ້ຫວາລະ? ຕອບໄດ້ ແຕ່ວ່າບໍ່ໃຫ້. ເອົ້າ ຢາກໃຫ້ຜູ້ຊົມໄດ້. ເສຍໃຈເດ້. ໂອ້ ເສຍໃຈ ເສຍໃຈ ເສຍໃຈແຮງ. ຮູ້ບໍ່ ສະເໜ່ຂອງອາມີຄືສຽງເວົ້າ ເປັນປາກ ນ້ຳສຽງ ເພິ່ນເອີ້ນວ່າສຽງໄທທົ່ງຫວາ? ສຽງໄທທົ່ງ. ຟັງແລ້ວມັນມີສະເໜ່. ຕອນທຳອິດນີ້ອາມີບໍ່ໄດ້ຮູ້ໂຕເດ້ ຈົນກະທັ່ງທີ່ອາມີໄປຊື້ໝາກສົ້ມ ແລ້ວອາມີໃສ່ໝວກກັນນັອກເດ້ ແລ້ວກໍຜ່ານໄປ ແລ້ວອາມີໄປຊື້ໝາກສົ້ມນະ ຄົນຂາຍໝາກສົ້ມຖາມວ່າ ອາມີມື້ນີ້ບໍ່ໄດ້ຈັດລາຍການຫວາ? ເອົ້າ ຮູ້ໄດ້ໄງວ່າແມ່ນອາມີ? ຈື່ສຽງໄດ້. ແລ້ວອາມີຈຶ່ງຮູ້ຕົວວ່າ ສົງໄສສຽງເຮົາຕ້ອງດີແລ້ວແຫຼະ. ອັນນີ້ແມ່ນເຂົ້າຂ້າງຕົວເອງບໍ່ ຫຼືວ່າ? ຕ້ອງເຂົ້າຂ້າງ. ແຕ່ວ່າທີ່ຈິງແມ່ນສຽງອາມີມີເອກະລັກ ແມ່ນ ແລ້ວກໍມີສະເໜ່ ທີ່ສຳຄັນແມ່ນສຽງສາມາດສື່ສານໄດ້ຢ່າງຊັດເຈນອີກ. ເຈົ້າ. ສະນັ້ນໃນຕອນທ້າຍຂອງລາຍການນີ້ກໍຕ້ອງຂໍຂອບໃຈອາມີຫຼາຍໆເດີ. ຂອບໃຈເອື້ອຍຕ້າຫຼາຍໆທີ່ວ່າຊວນແທ້ໃດ ເພາະວ່າຊອບອີກເລີຍທີ່ວ່າໄດ້ຮ່ວມງານກັນ ດີໃຈຫຼາຍ. ແມ່ນ ແລະທີ່ສຳຄັນກໍແມ່ນດີໃຈທີ່ວ່າໄດ້ມາຮ່ວມແບ່ງປັນ ເຈົ້າ ສິ່ງທີ່ດີໆຂອງພັກພວກເຮົາທ່ານຜູ້ຊົມ ສົ່ງຕໍ່ໃຫ້ກັບໄວໜຸ່ມ ແມ່ນ ທີ່ກຳລັງຮັບຊົມລາຍການ ບໍ່ວ່າຈະເປັນແຟນຄລັບຂອງອາມີ ຫຼືວ່າຈະເປັນໄວໜຸ່ມ ຫຼືຈະເປັນທ່ານຜູ້ຊົມທຸກໆທ່ານໃນຂອບເຂດທົ່ວປະເທດ ລວມໄປເຖິງທ່ານຜູ້ຊົມທີ່ຢູ່ຕ່າງປະເທດ ບາງຄົນມາຮັບຊົມໄລຟ໌ສົດຍ້ອນຄືນ ແລະພວກເຮົາກໍໄດ້ມີການໂພສຕື່ມອີກຢູ່ທາງ YouTube ຂອງເພຈມີເດຍລາວ ເຈົ້າ ຂອງມີເດຍລາວ ຊື່ວ່າມີເດຍລາວເຊັ່ນດຽວກັນເນາະ ເຈົ້າ ເພື່ອທຸກຄົນນັ້ນໄດ້ເຂົ້າໃຈຍ້ອນຮອຍປະຫວັດສາດໄປນຳກັນເນາະທ່ານຜູ້ຊົມເນາະ. ແລະສຳລັບຕອນທ້າຍນີ້ກໍຕ້ອງຂໍແຈ້ງລາຍຊື່ຜູ້ໂຊກດີທີ່ຕອບຄຳຖາມໃນວັນສຸກທີ່ຜ່ານມາກ່ອນເນາະ. ເຈົ້າ. ສະເຫຼີຍ ວັນສຸກທີ່ຜ່ານມາ. ວັນສຸກທີ່ຜ່ານມາ. ໂດຍ ແມ່ນແລ້ວ ວັນສຸກທີ່ຜ່ານມາເນາະ ເພາະວ່າເພິ່ນຍັງບໍ່ຮູ້ໄດ້ວ່າແມ່ນໃຜເປັນຜູ້ໂຊກດີວັນສຸກທີ່ຜ່ານມາເນາະ. ຂຶ້ນຈໍໃຫ້ເລີຍແດ່ທີມງານ. ອັນນີ້ແມ່ນທີ່ລາຍການພວກເຮົາໄດ້ອອກອາກາດໄປເມື່ອວັນສຸກແລ້ວນີ້ເນາະ. ອັນນີ້ແມ່ນຜູ້ໂຊກດີທີ່ໄດ້ຮັບເສື້ອໃນລາຍການເນາະ ບໍ່ວ່າຈະເປັນປາເປົ້າເບັດບໍເນາະ ແລ້ວກໍເລັກຄຳມະນີ ເຈົ້າ BPMN ແລ້ວກໍນ້ຳຝົນປະສິດ LSV. ເຈົ້າ. ຂອບໃຈຫຼາຍໆ ຂໍໃຫ້ທ່ານນັ້ນໄດ້ຕິດຕໍ່ມາຫາພວກເຮົາ ວັນທີ 15 ມີນາ ມື້ນີ້ວັນທີເທົ່າໃດ? 12 12 12 ລືມມື້ລືມວັນ. ຂອບໃຈຫຼາຍໆ ແລະຂໍສະແດງຄວາມຍິນດີນຳເດີ. ສະແດງຄວາມຍິນດີນຳເດີ. ໂດຍ ຄັນທ່ານໃດທີ່ວ່າຍັງບໍ່ທັນໄດ້ເທື່ອ ວັນສຸກນີ້ສາມາດມາຕອບຄຳຖາມໄດ້. ຄຳຖາມບໍ່ໄດ້ຍາກເລີຍ ພຽງແຕ່ວ່າເຮົາຕັ້ງໃຈຟັງສິ່ງທີ່ພວກເຮົາໄດ້ເວົ້າໄປ ກໍສາມາດຕອບໄດ້ແລ້ວ. ຖືກຕ້ອງ. ຂອບໃຈໃນຕອນທ້າຍມາຍັງຜູ້ສະໜັບສະໜູນລາຍການ ຂໍຂອບໃຈມາຍັງທະນາຄານ JDB ຫຼືວ່າທະນາຄານຮ່ວມພັດທະນາ ຂອບໃຈຫຼາຍໆເດີ. ແລະຂອບໃຈມາຍັງ PTL Holding ເປັນຢ່າງສູງ ຂອບໃຈຫຼາຍໆເດີ. ຂອບໃຈມາຍັງທະນາຄານ ST ຫຼືວ່າ ST Bank ຂອບໃຈຫຼາຍໆ. ແລ້ວກໍຂອບໃຈມາຍັງບໍລິສັດລາວໂທລະຄົມມະນາຄົມມະຫາຊົນ ຫຼືວ່າລາວເທເລຄອມ ທີ່ວ່າໄດ້ສະໜັບສະໜູນລາຍການພວກເຮົາ ກໍຕ້ອງຂໍຂອບໃຈທັງສີ່ພາກສ່ວນ ຂອບໃຈ JDB PTL ST Bank ແລ້ວກໍລາວໂທລະຄົມຫຼາຍໆເນາະ. ເຈົ້າ. ແລ້ວກໍຂອບໃຈທ່ານຜູ້ຊົມທຸກໆທ່ານທີ່ຮັບຊົມລາຍການຂອງພວກເຮົາຕັ້ງແຕ່ຕົ້ນຈົນຈົບ. ທ້າຍນີ້ລາຍການກໍຕ້ອງຂໍຂອບໃຈອາມີອີກຄັ້ງໜຶ່ງ. ເຈົ້າ. ຂໍອວຍພອນໃຫ້ກັບອາມີ ຈົ່ງປະສົບຜົນສຳເລັດຍິ່ງໆຂຶ້ນໄປ. ສາທຸ. ທີ່ສຳຄັນແມ່ນໄດ້ເປັນແຮງບັນດານໃຈໃຫ້ກັບໄວໜຸ່ມໃນການປະກອບອາຊີບ ເຈົ້າ ໃນການສ້າງສາ ແລ້ວກໍພັດທະນາຕົວຂອງໄວໜຸ່ມເອງ ເປັນແບບຢ່າງທີ່ດີແບບນີ້ຕະຫຼອດໄປ. ເຈົ້າ. ເຮັດຫຍັງກໍໄດ້ ພຽງແຕ່ວ່າເຮົານີ້ບໍ່ເຮັດຜິດບ້ານຜ່ານເມືອງກໍພໍລະ. ທຸກອາຊີບນີ້ນະ ມີຄ່າສະເໝີ. ເຮົາຈະເກັບຂີ້ເຫຍື້ອຂາຍ ຫຼືເຮົາຈະເຮັດຫຍັງກໍແລ້ວແຕ່ ມັນກໍເປັນອາຊີບທີ່ວ່າດີເນາະ. ສຸດຈະລິດ ສຸດຈະລິດ ຖືກຕ້ອງ. ສະນັ້ນບໍ່ຕ້ອງແບບວ່າໄປຫຍຸ້ງກ່ຽວກັບຢາເສບຕິດນີ້ ບໍ່ສະໜັບສະໜູນເລີຍ. ແມ່ນ. ແລ້ວກໍນ້ຳກະທ່ອມບໍ ໄວໜຸ່ມ? ແມ່ນ ຫຼືວ່າເປັນພອດເປັນອີ່ຫຍັງຕ່າງໆເນາະ ເພາະວ່າມັນທຳຮ້າຍສຸຂະພາບເຮົາ. ຢາສູບໄຟຟ້າເນາະ. ຕອນນີ້ນະ ແມ່ນ ຕອນນີ້ເຮົາສຸຂະພາບດີ ເຮົາບໍ່ເປັນຫຍັງ ແຕ່ມື້ໃດທີ່ວ່າເຮົາບໍ່ແຂງແຮງນະ ພະຍາດມັນຊິຫຸ້ມມາຫາເຮົາໝົດເລີຍ. ແມ່ນແລ້ວເນາະ. ອັນນີ້ຝາກໄວ້ເດີ. ແມ່ນແລ້ວ. ແລະໃນຕອນທ້າຍນີ້ໄດ້ຍິນວ່າອາມີມີຄຳກອນທີ່ອາມີຈື່ຕັ້ງແຕ່ສະໄໝຮຽນປະຖົມ ມາປິດທ້າຍລາຍການ. ຄັນຊິວ່າຄຳກອນກໍບໍ່ແມ່ນ ເຂົາເອີ້ນວ່າ ຄຳຄອງບໍ? ບົດທ່ອງຂຶ້ນໃຈ. ບົດທ່ອງຂຶ້ນໃຈ. ຢູ່ ປ. ຕັ້ງແຕ່ປະຖົມ 4 ປ.4 ຮຽນຢູ່ ປ.4 ເນາະ. ຊື່ບົດທ່ອງກໍຄືຄວາມຮັກແລະຄວາມຊັງ. ຄວາມຮັກແລະຄວາມຊັງ. ເອົາເປັນປິດທ້າຍຂອງລາຍການໃນມື້ນີ້. ເຈົ້າ. ກໍຄືຮັກຊາດແມ່ນຮັກບ້ານ ພໍ່ແມ່ຂອງຕົນ, ຮັກຂອງຄົນທັງຫຼາຍ ທີ່ຢູ່ດິນຕອນນີ້, ຮັກຜູ້ນຳພາພ້ອມ ສັງຄົມລະບອບໃໝ່, ຮັກຜູ້ນຳກໍ່ສ້າງ ໃຫ້ລາວນີ້ຮຸ່ງເຮືອງແທ້ແລ້ວ, ຮູ້ຮັກຍັງບໍ່ແລ້ວ ຕ້ອງຮູ້ຄຽດຊັງເປັນ, ຊັງແນວມັນບໍ່ດີ, ນ້ອງແມນດູໄຮ ສັ່ງໂຄໂລເລລິນ ການຮຽນປາປ່ອຍ ສັ່ງຜູ້ໃດບໍ່ຮຽນຮູ້ຮັກຈັງ ແມ່ນສັ່ງແທ້ເດ້. ໂອ້ ອັນນີ້ແມ່ນນ້ອງຈື່ໄດ້ເສີຍ ຍັງງົງຕົວເອງຢູ່. ຕັ້ງແຕ່ ປ.4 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 ເນາະທ່ານຜູ້ຊົມ ຍັງຈື່ໄດ້ຮອດປັດຈຸບັນນີ້ເນາະ. ເຈົ້າ ມີຄວາມຮັກແລ້ວກໍມີຄວາມຊັງ. ເຈົ້າ ຊັງສັດຕູຂອງຊາດ. ເຈົ້າ ເນາະ ເພາະມັນຈະມີຫົກຮັກສາມຊັງເດ້. ແມ່ນ ເປັນຄຳຂວັນ ເປັນຂໍ້ແຂ່ງຂັນເມື່ອເຮົາເປັນສະມາຊິກອະນຸຊົນ ເຈົ້າ ເຍົາວະຊົນເນາະທ່ານຜູ້ຊົມເນາະ. ຝາກກັນ ແລ້ວກໍປິດທ້າຍຂອງລາຍການດ້ວຍຄຳຄອງບໍ ບົດຮ້ອງຂຶ້ນໃຈ ບົດຮ້ອງຂຶ້ນໃຈຂອງອາມີ້ ແລ້ວກໍ ເຈົ້າ ທີມງານຂອງພວກເຮົາເນາະ ມີເດຍລາວ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ຜິດພາດປະການໃດຂໍອະໄພໃນ ນະ ໂອກາດນີ້ດ້ວຍ. ຂໍໃຫ້ທຸກຄົນໄດ້ມີຄວາມສຸກ ແລ້ວກໍຮັກສາສຸຂະພາບ. ເຈົ້າ ກິນເຂົ້າແຊບໆເດີ ກິນເຂົ້າສວຍໃຫ້ແຊບໆເດີ. ແມ່ນແລ້ວ ຂໍລາໄປກ່ອນ. ຂອບໃຈ ບາຍບາຍ ສະບາຍດີ ບາຍບາຍ ສະບາຍດີ ບາຍບາຍ.